ສະບາຍດີ. ໃນຄລິບນີ້ແມ່ນຈະມາສອນເລື່ອງການນຳໃຊ້ Excel ໃນການແກ້ລະບົບສົມຜົນທີ່ມັນມີຫຼາຍຕົວລັບນະຮະ. ຄືການແກ້ລະບົບສົມຜົນທີ່ມາຫຼາຍຕົວລັບໃນ Excel ຄືວິທີການແກ້ດ້ວຍການນຳໃຊ້ມາຕິກນະຮະ. ຄືເຮົາຕ້ອງຮູ້ວ່າເວລາທີ່ ສົມມຸດນີ້ນະຮະ ຕົວຢ່າງວ່າລະບົບສົມຜົນທີ່ມີສາມຕົວລັບນີ້ x 1 x 2 x 3 ເນາະ ເປັນຈັ່ງຊີ້. ບາດນີ້ເຮົາຕ້ອງຮູ້ວ່າເວລາທີ່ເຮົາເອົາມາຂຽນໃນຮູບຂອງມາຕິກ ຈະຂຽນໃນລັກສະນະແບບໃດນະ. ຄືຈະຂຽນໃນຮູບຂອງ ax ບວກ b ແມ່ນບໍ່? ທີ່ເຮົາຮຽນໃນຄະນິດສາດນະ ແມ່ນບໍ່? ບາດນີ້ມາຕິກ A ກໍຄືຕົວນີ້ນະຮະ ມາຕິກ x ແລ້ວກໍມາຕິກ b ແມ່ນບໍ່? ບາດນີ້ມາຕິກ A ມັນໄດ້ມາຈາກໃສ? ກໍຄືມາຕິກ A ນີ້ມັນເປັນຕົວເລກທີ່ຢູ່ ມັນເປັນສຳປະສິດທີ່ຢູ່ຕໍ່ໜ້າຂອງແຕ່ລະຕົວລັບນະຮະ ໃນແຕ່ລະສົມຜົນນະຮະ. ຄືຖ້າມາເບິ່ງໃນສົມຜົນທີໜຶ່ງເນາະ ເຫັນບໍ່ນີ້ເນາະ ເຫັນບໍ່? 1 3 5 ມັນຈະເປັນສຳປະສິດຂອງສົມຜົນ ສຳປະສິດຕໍ່ໜ້າຕົວລັບນະຮະ ຂອງສົມຜົນທີໜຶ່ງແມ່ນບໍ່? 1 3 5 ອັນນີ້ກໍຄືສຳປະສິດຢູ່ຕໍ່ໜ້າຂອງຕົວລັບສົມຜົນທີສອງນະຮະ 2 ລົບ 1 1 ແມ່ນບໍ່? ອັນນີ້ກໍຄືດຽວກັນ ເປັນສຳປະສິດຢູ່ຕໍ່ໜ້າຂອງຕົວລັບຂອງສົມຜົນທີສາມນະ 1 0 ລົບ 4 ເນາະ 1 0 0 ເພາະວ່າ x 2 ມັນບໍ່ມີນະຮະ ລົບ 4 ກໍຄື x 3 ແມ່ນບໍ່? ສຳປະສິດຂອງ x 3. ບາດນີ້ເບື້ອງນີ້ b ກໍຄືພວກນີ້ນະຮະ ພວກຕົວຂອງຄ່າທີ່ຢູ່ເບື້ອງຂວາຂອງເຄື່ອງໝາຍເທົ່ານະຮະ ເຫັນບໍ່? 10 5 8 ນະ. ບາດນີ້ ຄືໃນຄະນິດສາດທີ່ເຮົາຮຽນແມ່ນບໍ່? x ຈະເທົ່າກັບມາຜົນຄູນແມ່ນບໍ່? ຜົນຄູນຂອງມາຕິກປີ້ນຂອງ A ຄື b ແມ່ນບໍ່? ບາດນີ້ໃນ Excel ກໍຄືດຽວກັນເນາະ ເວລາທີ່ ບາດນີ້ນະຮະ x 1 x 2 x 3 ຈະເທົ່າກັບເລື່ອນມາສາມຕາ ແມ່ນບໍ່? ສາມຫ້ອງຄືກັນນະຮະ ແລ້ວກໍຂຽນເຄື່ອງໝາຍເທົ່າເຂົ້າໄປ. ບາດນີ້ ຂັ້ນຕອນທີ່ຈະເຮັດຕໍ່ໄປ ຫຼັງຈາກທີ່ເຈົ້າຂຽນເຄື່ອງໝາຍເທົ່າ ເຈົ້າກໍຂຽນ m ມູນນະຮະ m ມູນ m ມູນນີ້ m ຕົວຕໍ່ໜ້ານີ້ຈະເປັນມາຕິກ ໝາຍເຖິງມາຕິກນະຮະ ມູນຈະໝາຍເຖິງວ່າຄູນນະຮະ multiply ແມ່ນບໍ່? ບາດນີ້ເຈົ້າກໍມາເປີດວົງເລັບເນາະ ເປີດວົງເລັບ. ບາດນີ້ເຮົາຂຽນໄດ້ແລ້ວແມ່ນບໍ່? ຜົນຄູນຂອງມາຕິກປີ້ນຂອງ A ຄູນ B ແມ່ນບໍ່? ມາຕິກປີ້ນຂອງ A ຍັງບໍ່ໄດ້ຂຽນແມ່ນບໍ່? ມາຕິກປີ້ນຂອງ A ຖ້າຂຽນໃນ Excel ຄື M ແລ້ວກໍ inverse ນະຮະ ຂຽນເຂົ້າໄປເລີຍນະ ແລ້ວກໍເປີດວົງເລັບ ມາຕິກປີ້ນຂອງ A ມາເລື່ອນເອົາ A ອັດວົງເລັບເຂົ້າໄປ ແລ້ວເຈົ້າກໍຈຸດເນາະ ຍັງມາຕິກ B ແມ່ນບໍ່? ມາເລື່ອນເອົາມາຕິກ B ແລ້ວກໍມາອັດວົງເລັບພ້ອມ ນີ້ນະຮະ. ບາດນີ້ຂັ້ນຕອນຕໍ່ໄປກໍຄື ເຈົ້າມາກົດ Control ແລ້ວກໍ Shift ພ້ອມກັນນະຮະ ກົດບໍ່ຕ້ອງປ້ານະ ແລ້ວເຈົ້າກໍກົດ Enter. ອັນນີ້ກໍຄືຄຳຕອບນະ ກໍຄືສົມໃຈຜົນຂອງລະບົບສົມຜົນເນາະ ທີ່ເຮົາຕ້ອງການ. ງ່າຍໆຊື່ເນາະ ບົດນີ້ກໍສອນມາສ່ຳນີ້ເນາະ ຫວັງວ່າຈະໃຫ້ຄວາມຮູ້ໃຫ້ນ້ອງໆຜູ້ໃດທີ່ຍັງບໍ່ທັນຮູ້ເນາະ. ແລ້ວກໍຢ່າລືມກົດໄລ ກົດ Subscribe ຕິດຕາມນະ ເພື່ອຈະບໍ່ພາດວິດີໂອຕໍ່ໄປນະ.